ນີ້ເນາະ ມາທຽບໃສ່ເມື່ອກ່ອນມັນກໍຕ່າງກັນຫຼາຍເດ້. ພໍ່ຄ້າເຮົາມາແຕ່ກ່ອນມັນກໍບໍ່ໄດ້ພັດທະນາປານນີ້ເນາະ. ນີ້ກໍມີຮ້ານອາຫອກອາຫານມາແບບວ່າສະໜຸກ ສະດວກສະບາຍເນາະ. ຢາກກິນຫຍັງກໍໄດ້ກິນຫຍັງ ເຂົ້າມານີ້ບໍ່ຕ້ອງເປັນຫ່ວງເນາະ ແຕ່ວ່າງາມ. ໄປຢູ່ຕ່າງປະເທດມັນກໍ 186 ເຮົາໄປຕົກຝຣັ່ງ 86 ເປັນສັນຊາດຝຣັ່ງແຫຼະ. ເຮົາມານີ້ມາໃນນາມລັດຖະບານເພິ່ນເຊີນມາເນາະ ວັນທີ 2 ທັນວາ ຄົບຮອບ 50 ປີເນາະ ຄ້າຍວັນເກີດທ່ານໄກສອນນະ. ຄັນຊິເວົ້າແບບງ່າຍໆ ເປັນໜ້າມືເປັນຫຼັງມືນະ. ຄິດແລ້ວນີ້ກໍຢາກມາຢູ່ພີ້ເດ້ ອາຍຸກິນຣີທາຍແລ້ວ ກິນເລີແທັດແລ້ວເນາະ ພາສາຝຣັ່ງ ກໍຢາກມາຢູ່ບ້ານເຮົາພີ້ເດ້. ມັນເບື່ອຊີວິດຊຸມື້ ມັນຢາກກັບໄປຊີວິດທີ່ເຄີຍຢູ່ເມືອງລາວເຮົາແຕ່ກ່ອນ. ຄັນຊິເວົ້າແລ້ວກໍຢາກໃຫ້ພີ່ນ້ອງລາວເຮົານີ້ ອາຍຸເຖົ້າແກ່ມານີ້ ມາຢູ່ເມືອງລາວນີ້ກໍສຸກສະບາຍ ໄປໃສມາໃສກໍສະບາຍແລ້ວດຽວນີ້ນະ. ມີລົດມີລາງ ມີລົດບອກລົດໄຟ ມີຫຍັງ ຍົນກໍມີ ແຕ່ລະແຂວງຫາແຂວງມີ. ແຕ່ເມືອງລາວເຮົານີ້ແປວ່າພັດທະນາຫຼາຍແລ້ວ 2030 ນີ້ອາດຊິໄປໄກກວ່ານີ້ ຕາມແຜນການພັດທະນາຂອງລັດຖະບານ. ເຊື່ອໝັ້ນ 2030 ປະເທດລາວບໍ່ໄດ້ຢູ່ຈຸດນີ້. ພະຍາຍາມແຫຼະ ຄົນລາວເຮົາຮັກແພງກັນ ໄປຢູ່ໃສກໍກິນເຂົ້າໜຽວຈ້ຳປາແດກ ມັນກໍເປັນຄົນລາວຢູ່ທຸກບ່ອນວ່າຊັ້ນຊະ ຄັນບໍ່ໄດ້ມີເຂົ້າໜຽວຈ້ຳປາແດກ. ເຈົ້າ ໃນໄລຍະນີ້ນີ້ແມ່ນໃນໄລຍະກະກຽມຕ່າງໆນີ້ແມ່ນພວກເຮົາພວມອັນ ເບື້ອງຄະນະໂຄສະໂຮມພວກເຮົານີ້ແມ່ນສຸມໃສ່ໃນການໂຄສະນາດ້ວຍປາກເປົ່າ ຫຼືວ່າອອກສື່ມວນຊົນຕ່າງໆຈຳນວນໜຶ່ງ. ເຈົ້າ. ອັນເປັນຕົ້ນແມ່ນການຈັດຝຶກອົບຮົມໃຫ້ບັນດາເປົ້າໝາຍເລືອກຕັ້ງນີ້ ແລະ ການໂຄສະນາຜ່ານສື່ ນັບຕັ້ງໜັງສືພິມ ແລະ ກໍສື່ອອນລາຍ. ເຈົ້າ. ແລ້ວກໍປຸກລະດົມຂະບວນການເລືອກຕັ້ງຕິດພັນກັບຂະບວນຮັກຊາດ ແລະ ພັດທະນາໄປພ້ອມໆກັນ ເພື່ອເຂົ້າຮ່ວມໃນຂະບວນການເລືອກຕັ້ງນີ້. ເປັນຕົ້ນແມ່ນພວກເຮົາໄດ້ນຳເອົາມະຕິຂອງກົມການເມືອງວ່າດ້ວຍການເລືອກຕັ້ງນີ້ ລົງຂ່າວກ່ຽວກັບຄວາມໝາຍ ແລະ ຄວາມສຳຄັນຂອງການເລືອກຕັ້ງ ແລ້ວກໍລົງໜັງສືພິມ ແລ້ວກໍອອກວິທະຍຸກະຈາຍສຽງ ອອກໂທລະພາບ ໃນບັນດາເນື້ອໃນສຳຄັນປິ່ນອ້ອມໃນການເລືອກຕັ້ງທັງສູນກາງ ແລະ ທ້ອງຖິ່ນໃນເທື່ອນີ້ ເພື່ອເຜີຍແຜ່ໃຫ້ສັງຄົມຮັບຮູ້ວ່າໃຫ້ປະຊາຊົນມີສິດໄປເລືອກຕັ້ງແນວໃດ ແລະ ມີຄວາມຮັບຜິດຊອບແນວໃດຕໍ່ ມີພັນທະແນວໃດ. ອັນນີ້ກໍເປັນຮູບການໂຄສະນາໜຶ່ງອອກຢ່າງກວ້າງຂວາງໃນຂອບເຂດທົ່ວປະເທດອັນນີ້. ແລະ ຕໍ່ໄປກໍຍັງສືບຕໍ່ອັນຜະລິດບັນດາລາຍການຕ່າງໆນີ້ອອກຕື່ມອີກ. ແລະ ພວກເຮົາກໍເຫັນວ່າ ການເລືອກຕັ້ງເທື່ອນີ້ແມ່ນມີຄວາມໝາຍຄວາມສຳຄັນຫຼາຍຫັ້ນແຫຼະ ສຳລັບອັນທົ່ວປະເທດພວກເຮົານີ້ກໍເປັນອັນບັ້ນດຳເນີນຊີວິດການເມືອງກັບບັ້ນປະຫວັດສາດອັນສຳຄັນອັນໜຶ່ງ ເຊິ່ງພວກເຮົາກໍໄດ້ຕ້ອງໄດ້ຈັດຕັ້ງປະຕິບັດ ແລະ ກໍແມ່ນມີເອກະສານແນະນຳກ່ຽວກັບການເສີມຂະຫຍາຍສິດປະຊາທິປະໄຕຂອງພົນລະເມືອງກ່ຽວກັບການເລືອກຕັ້ງ ແລະ ກໍເອກະສານກ່ຽວກັບສະພາແຫ່ງຊາດ ແລະ ປະຊາຊົນຂັ້ນແຂວງ ແລະ ເອກະສານກ່ຽວກັບເລືອກຕັ້ງ ແລະ ພື້ນຖານ ເປັນພື້ນຖານເພື່ອສົ່ງໃຫ້ນັກຂ່າວຄັດຢ້ອນເພື່ອອອກຂ່າວໃນແຕ່ລະໄລຍະຫັ້ນ ແລະ ປະຊາຊົນສັນຄົນຕ່າງໆນີ້ ພວກເຮົາກໍໄດ້ຍົກເປັນອັນນັ້ນ ມີຄວາມເປັນເອກະພາບ ແລະ ກໍຍົກສູງຄວາມຮັບຜິດຊອບຂອງຕົນເອງໃນເຂົ້າໃນການເລືອກຕັ້ງນີ້ ກໍວ່າ ໂດຍສະເພາະແມ່ນຈຸດພິເສດການເລືອກຕັ້ງຊຸດນີ້ ມັນຕ່າງກັບຈຸດຜ່ານມາ ເພາະເທື່ອນີ້ແມ່ນບັນດາສະຫາຍທີ່ເປັນຄະນະເລຂາຄະນະພັກທຸກແຂວງຫັ້ນນະ. ເຈົ້າ. ແມ່ນຕ້ອງໄດ້ລົງສະໝັກເປັນຜູ້ແທນ ເພື່ອຈະໄດ້ເປັນປະທານສະພາ ຄວບຕຳແໜ່ງປະທານສະພາປະຊາຊົນແຂວງ. ສະນັ້ນໃນນັ້ນ ບັນຫາດັ່ງກ່າວນີ້ມັນ ພວກເຮົາກໍຕ້ອງໄດ້ມີການກະກຽມໃຫ້ມັນດີທີ່ສຸດ. ອັນໜຶ່ງລະແມ່ນເລື່ອງວຽກງານໂຄສະນານີ້ນະ ໃຫ້ມັນທົ່ວມັນເຖິງ ໃຫ້ມັນແຂງແຮງ ໃຫ້ມັນເລິກມັນເຊິ່ງ. ອັນໜຶ່ງອີກລະຕ້ອງໄດ້ລົງເລິກ ລົງໃກ້ຊິດຕິດແທດກັບປະຊາຊົນສັນຄົນຕ່າງໆ ຢູ່ໃນເຂດເລືອກຕັ້ງຕ່າງໆ ເພື່ອຊີ້ແຈງອະທິບາຍບັນຫາຕ່າງໆ ໃຫ້ເຂົາເຈົ້າໄດ້ຮັບຮູ້ເຂົ້າໃຈ ແລ້ວກໍເຂົ້າໃຈເຖິງສິດ ແລະ ພັນທະຂອງຕົນ ແລະ ໃຫ້ເຂົ້າຮ່ວມໃນການເລືອກຕັ້ງເທື່ອນີ້ໃຫ້ມັນໄດ້ 300 ສ່ວນຮ້ອຍ ທີ່ໄດ້ກຳນົດຢູ່ໃນຄຳສັ່ງຂອງກົມການເມືອງຫັ້ນ. ເຈົ້າ ຂ້າພະເຈົ້າຄິດວ່າໃນກະກຽມການເລືອກຕັ້ງສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ໃນເທື່ອນີ້ ເຫັນວ່າມີຄວາມໝາຍຄວາມສຳຄັນຫຼາຍ. ສະນັ້ນ ຂ້າພະເຈົ້າກໍຮຽກຮ້ອງມາຍັງປະຊາຊົນບັນດາເຜົ່າ ແລະ ກໍສັນຄົນຕ່າງໆໃນທົ່ວປະເທດນີ້ ຈົ່ງຕັ້ງໜ້າເຂົ້າຮ່ວມໃນຂະບວນການຕ່າງໆ ເຮັດໃຫ້ໄດ້ໃຫ້ການເລືອກຕັ້ງເທື່ອນີ້ມັນມີບັນຍາກາດຟົດຟື້ນ ເນື່ອງນິດເນື່ອງຕິດ ແລະ ກໍມີເນື້ອໃນເລິກເຊິ່ງ ແລະ ສາມາດເຮັດໃຫ້ການເລືອກຕັ້ງເທື່ອນີ້ໄດ້ຮັບຜົນສຳເລັດຢ່າງຈົບຍາມ ແລະ ກໍຮັບປະກັນໄດ້ 300 ສ່ວນຮ້ອຍ ທີ່ໄດ້ກຳນົດໄວ້ໃນມະຕິ ຂອງສະພາແຫ່ງຊາດນັ້ນ. ໃນການເລືອກຕັ້ງສະພາປະຊາຊົນ ສະພາແຫ່ງຊາດຊຸດທີ 10 ແລະກໍສະພາປະຊາຊົນແຂວງຊຸດທີ 5 ໃນເທື່ອນີ້ ຂ້າພະເຈົ້າເອງກໍຢູ່ໃນອະນຸກຳມະການໂຄສະນາ ປຸກລະດົມ ແລະກໍແຂ່ງຂັນຍ້ອງຍໍ ເຊິ່ງວ່າໜ້າທີ່ຕົ້ນຕໍຂອງພວກເຮົາໃນຄະນະໂຄສະນາໃນເທື່ອນີ້ ໜຶ່ງ ແມ່ນຈະໄດ້ເອົາບັນດານິຕິກຳຕ່າງໆທີ່ໄດ້ອອກນີ້ ເພື່ອໄປເຜີຍແຜ່ໂຄສະນາ ສຶກສາອົບຮົມໃຫ້ປະຊາຊົນ ແລະກໍສັງຄົມຕ່າງໆໄດ້ຮັບຮູ້ ແລະ ເຂົ້າໃຈ ເປັນຕົ້ນແມ່ນການໂຄສະນາຂ່າວເຄື່ອນໄຫວ ກອງປະຊຸມຄະນະກຳມະການເລືອກຕັ້ງລະດັບຊາດ, ລະດັບທ້ອງຖິ່ນ ແລະ ໂຄສະນາເນື້ອໃນສຳລັບການເລືອກຕັ້ງ ໂດຍສຸມໃສ່ໂຄສະນາປິ່ນອ້ອມເອກະສານສຳຄັນ ເປັນຕົ້ນແມ່ນມະຕິຕົກລົງຂອງກົມການເມືອງສູນກາງພັກ ວ່າດ້ວຍການເພີ່ມທະວີການຊີ້ນຳນຳພາຂອງຄະນະພັກທຸກຂັ້ນ ເຂົ້າໃນການເລືອກຕັ້ງສະພາແຫ່ງຊາດເທື່ອນີ້. ນອກຈາກນັ້ນຈະແມ່ນເອກະສານ ຫຼືວ່ານິຕິກຳອື່ນໆທີ່ສຳຄັນ ເປັນຕົ້ນແມ່ນຄຳຖາມຄຳຕອບກ່ຽວກັບສິດ ຂະຫຍາຍສິດເປັນເຈົ້າຂອງປະຊາຊົນບັນດາເຜົ່າຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະກໍປະຊາຊົນແຂວງຊຸດທີ 5. ນອກຈາກນັ້ນແມ່ນຄຳຖາມຄຳຕອບກ່ຽວກັບສະພາແຫ່ງຊາດ ແລະ ສະພາປະຊາຊົນແຂວງກ່ຽວກັບການເລືອກຕັ້ງ ແລະກໍຄຳຖາມຄຳຕອບກ່ຽວກັບການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ປະຊາຊົນຂັ້ນແຂວງໃນເທື່ອນີ້. ນອກຈາກນັ້ນແມ່ນພວກເຮົາຈະໄດ້ນຳເອົາເນື້ອໃນນິຕິກຳຈຳນວນໜຶ່ງ ໂດຍສະເພາະແມ່ນດຳລັດຂອງປະທານປະເທດວ່າດ້ວຍການປະກາດຈຳນວນລາຍຊື່ບຸກຄົນທີ່ຈະລົງສະໝັກເລືອກຕັ້ງສະພາແຫ່ງຊາດຊຸດທີ 10 ແລະກໍສະພາປະຊາຊົນແຂວງຊຸດທີ 5 ແລະກໍໂຄສະນາ ແລະກໍແນະນຳຜູ້ຮັບເລືອກຕັ້ງເຂົ້າສະພາແຫ່ງຊາດຊຸດທີ 10 ແລະ ປະຊາຊົນຂັ້ນແຂວງຊຸດທີ 5 ໃນແຕ່ລະເຂດເລືອກຕັ້ງ ໂດຍສະເພາະແມ່ນຢ່າງຍິ່ງແມ່ນໃນໂອກາດມື້ເລືອກຕັ້ງຫັ້ນ ໃນວັນທີ 22 ກຸມພານີ້ ແມ່ນພວກເຮົາຈະໄດ້ລົງເລິກເລື່ອງການໂຄສະນາ ນັບທັງພາບ ນັບທັງການເຄື່ອນໄຫວຕົວຈິງໃນການເລືອກຕັ້ງໃນເຂດ ຢູ່ໃນບັນດາເຂດເລືອກຕັ້ງຕ່າງໆ ໃນຂອບເຂດທົ່ວປະເທດນີ້ ເພື່ອອອກຂ່າວທາງສື່ມວນຊົນໃຫ້ມັນທົ່ວເຖິງຢ່າງກວ້າງຂວາງ. ນອກຈາກນັ້ນ ໃນພວກເຮົາຈະເອົານຳລາຍຊື່ຂອງບັນດາທ່ານດັ່ງກ່າວນີ້ ເພື່ອອອກທາງສື່ມວນຊົນຕ່າງໆ ໃຫ້ປະຊາຊົນ ໃນສັງຄົມຕ່າງໆ ຢູ່ໃນທົ່ວປະເທດໄດ້ຮັບຮູ້ ແລະກໍເຂົ້າໃຈ ເພື່ອກຽມພ້ອມໃນການເລືອກຕັ້ງເທື່ອນີ້. ນອກຈາກນັ້ນ ພວກເຮົາຈະໄດ້ໂຄສະນາກ່ຽວກັບການກະກຽມດຳເນີນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ນີ້. ອັນນີ້ແມ່ນເປັນວຽກທີ່ສຳຄັນທີ່ສຸດໃນມື້ອັນນັ້ນ ກອງປະຊຸມຄັ້ງປະຖົມມະລຶກນີ້ ເຊິ່ງວ່າຂ່າວມວນສື່ມວນຊົນພວກເຮົາຈະມີການຖ່າຍທອດສົດອອກທາງສື່ມວນຊົນຕ່າງໆ ໃນຂອບເຂດທົ່ວປະເທດນີ້. ນັ້ນແມ່ນບາງວຽກ ສິດ ຫຼື ໜ້າທີ່ ຫຼື ຄວາມຮັບຜິດຊອບຂອງອະນຸກຳມະການໂຄສະນາຂອງພວກເຮົາຈະຕ້ອງໄດ້ເຮັດໃນໄລຍະກະກຽມການເລືອກຕັ້ງສະພາແຫ່ງຊາດຊຸດທີ 10 ແລະກໍປະຊາຊົນແຂວງຊຸດທີ 5 ໃນເທື່ອນີ້. ເຈົ້າ.